ສະບາຍດີທຸກໆທ່ານ, ມື້ນີ້ຂ້າພະເຈົ້າຈະມາຣີວິວແອັບແອັບໜຶ່ງເນາະ, ເຊິ່ງມັນອຳນວຍຄວາມສະດວກໃຫ້ແກ່ນັກຄຣີເອເຕີເນາະ, ຜູ້ທີ່ມັກອັບໂຫຼດວິດີໂອແຫຼ່ງຕ່າງໆ, ບໍ່ວ່າຈະເປັນຢູທູບ, ເຟສບຸກ, ຕິກຕັອກເນາະ. ຜ່ານມາເຮົາກໍຊິໃຊ້ວິທີການລົງຕິກຕັອກ ແລ້ວກໍຈຶ່ງຍ້າຍໄປອັບລົງເຟສບຸກ, ຍ້າຍໄປອັບລົງຢູທູບ, ເຊິ່ງມັນມີຫຼາຍຂັ້ນຕອນ, ບາງເທື່ອເຮົາກໍຂີ້ຄ້ານແດ່ເນາະ. ບາດນີ້ມື້ນີ້ຈະມາແນະນຳແອັບໂຕນີ້ເນາະ, ທຸກແພລດຟອມທີ່ເວົ້າມາຫວ່າງກີ້ເນາະ, ບໍ່ວ່າຈະເປັນເຟສບຸກ, ຢູທູບ, ຕິກຕັອກ ເຂົ້າມາໄວ້ນຳກັນ, ກໍຄືອັບໂຫຼດເທື່ອດຽວຈົບ, ມັນຈະສົ່ງໄປເຟສບຸກ, ຕິກຕັອກ ແລ້ວກໍຢູທູບເທື່ອດຽວເລີຍ. ຊື່ແອັບວ່າບັບເຟີເນາະ. ກ່ອນອື່ນເຮົາກໍຕ້ອງສະໝັກໃຊ້ງານກ່ອນເນາະ, I'm new account. ຕົວນີ້ແຫຼະ ມັນເປັນພາສາອັງກິດເນາະ, ພິມເມວໄປເລີຍເນາະ. ຖ້າໃຜຍັງບໍ່ເຄີຍສະໝັກກະພິມເມວໃສ່ ແລ້ວກະພິມລະຫັດຜ່ານໃສ່ ແລ້ວມັນກະຈະເປັນການສະໝັກໄປໃນໂຕເນາະ. ມີແອັກເຄົາມັນກະເຂົ້າແອັກເຄົາເກົ່າ, ບໍ່ມີແອັກເຄົາມັນກະເປັນການສະໝັກ. ໂອເຄ ຂຶ້ນມາແບບນີ້ແລ້ວເນາະ. ແພລດຟອມຕ່າງໆທີ່ມັນສາມາດເຊື່ອມຕໍ່ໄດ້ໃນແອັບນີ້ເນາະ, ກະມີເຟສບຸກ, ອິນສະຕາແກຣມ, ອັນນີ້ມັນຈັກມັນອ່ານຈັ່ງໃດ ແລ້ວກະອີ່ຫຍັງອີກ ໂອ້ ຫຼາຍໂຕຢູ່ເນາະ. ແລ້ວຊິພາມາເຊື່ອມຕໍ່ເນາະ. ສົມມຸດຊິເຊື່ອມຕໍ່ເຟສບຸກ ກະຕິກທີ່ເຄື່ອງໝາຍບວກໂຕນີ້ເນາະ ປຶບ ແລ້ວກະຕິກທີ່ມັນຂຽນວ່າພີກບໍ່ ຫຼືພາກ ໂຕນີ້ເນາະ ໂຕນີ້. ເອົາ ຕິກເຂົ້າໄປ ມັນຈະເດ້ງເຂົ້າມາຫາບຣາວເຊີເຮົາ. ບຣາວເຊີເຮົາຕ້ອງໄດ້ລົງທະບຽນເຟສບຸກໄວ້ກ່ອນເນາະ. ແລ້ວກະຄລິກໂຕນີ້ ດຳເນີນການຕໍ່ ຄລິກໄປ. ໂອເຄ ມັນຈະໃຫ້ເລືອກເພຈເນາະ, ໄດ້ແຕ່ເພຈກັບກຸ່ມເນາະ. ເຮົາຊິເລືອກໂຕໃດ? ຂ້າພະເຈົ້າຊິເອົາເພຈນີ້ ຕິກເຂົ້າໄປ. ເອົາເພຈດຽວເນາະ ເພາະວ່າເຮົາໃຊ້ຟຣີ ມັນມີຈຳນວນຈຳກັດ. ເຊື່ອມໄດ້ແຕ່ສາມແອັກເຄົາບໍ ຮູ້ສຶກວ່າ. ອ້າວ ໄປແລ້ວໜຶ່ງຢ່າງ. ຕໍ່ມາກະຊິເປັນຢູທູບຊະ. ຢູທູບ ເຮັດຄືກັນເນາະ, ຕິກໃສ່ເຄື່ອງໝາຍບວກຫັ້ນລະ ແລ້ວກະເລືອກຊ່ອງເຟສບຸກ ຊ່ອງຢູທູບ ເລືອກໂຕນີ້ ລໍຖ້າ ແລ້ວກະມາຕິກໂຕນີ້ເນາະ, ມັນຊິຂຽນວ່າດຳເນີນການຕໍ່ ຕິກເຂົ້າໄປ. ໂອເຄ ແລ້ວກະມາຕິກໂຕຄອນເນັກເນາະ, ຕິກທີ່ດັນ. ຕໍ່ມາເນາະ ເຮົາໄດ້ແລ້ວເຟສບຸກກັບຢູທູບ, ບາດນີ້ຕິກຕັອກ ບາດນີ້ເນາະ. ຕິກຕັອກກະຕິກທີ່ບວກຄືເກົ່າ, ຕິກທີ່ຄອນເນັກ ລໍຖ້າໜ້ອຍໜຶ່ງເນາະ. ໂອເຄ ບາງຄົນເວລາເຮັດມັນອາດຈະບໍ່ເປັນຈັ່ງຊີ້ເນາະ, ທັງເຟສບຸກ ທັງຕິກຕັອກ ຫຍັງທີ່ເຮັດຜ່ານມາເມື່ອກີ້ນີ້ແຫຼະ, ເນື່ອງຈາກວ່າຕ້ອງໄດ້ລົງທະບຽນເຂົ້າໃຊ້ໃນບຣາວເຊີຂອງທ່ານກ່ອນເນາະ. ເພາະມັນຊິເດ້ງໄປຫາບຣາວເຊີ. ດຽວ ເມື່ອກີ້ມັນເປັນສີຂາວເນາະ, ມັນຕິກບໍ່ໄດ້ ນີ້ ຕ້ອງມາຕິກຊ່ອງຂອງຕິກຕັອກກ່ອນ ນີ້ ມັນຊິເປັນເຄື່ອງໝາຍຖືກ ເຄື່ອງໝາຍຖືກ ແລ້ວເຈີ ແລ້ວປຸ່ມນີ້ຈັ່ງຊິຂຶ້ນສີຂຽວ. ໂອເຄ ກົດດັນ ຈົບຂ່າວ.